ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ ມາພໍ້ກັນຕອນເຊົ້າໆ ພີ່ນ້ອງ 6 ໂມງເຊົ້າ. ໂອ້ ບັນຍາກາດດີມື້ນີ້ພີ່ນ້ອງ ສົດຊື່ນ ບັນຍາກາດສົດຊື່ນ ບໍ່ມີແດດ. ບ່ອນເກົ່າ ທີ່ເກົ່າທີ່ເດີມ ຄືສວນອຳມາລາ. ເຈົ້າຂອງສວນເພິ່ນກໍຕື່ນແລ້ວພີ່ນ້ອງ ເພິ່ນບອກໃຫ້ປຸກ ກໍເລີຍເຂົ້າໄປປຸກເພິ່ນ ເພິ່ນຫາກໍຕື່ນ. ບ່າວວົງກໍຊິມາສວນຖ້າ ມາເກືອປາຖ້າ ເພື່ອເພິ່ນຊິອາບນ້ຳແຕ່ງໂຕແລ້ວ. ມື້ນີ້ກໍເປັນວັນສຸດທ້າຍແລ້ວ ຊິຈະໄດ້ຢູ່ບ້ານອຳມາລາ ກໍຖືວ່າມາດົນແລ້ວພີ່ນ້ອງ ກໍພໍລະ 4 ວັນແລ້ວພີ່ນ້ອງ ຖືວ່າຢູ່ພໍສົມຄວນ ເອົາ ຢູ່ພໍເໝາະພໍຄວນນະພີ່ນ້ອງ ຢູ່ດົນໄປກໍເກງໃຈເພິ່ນ ຄືບ່າວວົງວ່ານັ້ນລະ ໝາກຖົ່ວກໍບໍ່ພໍນ້ຳ. ພໍນ້ຳ ໂອ້ຍ ກໍຍັງຫາວນອນຢູ່ພີ່ນ້ອງ ຕື່ນເຊົ້າໂພດບໍ ຫຼືວ່າຈັ່ງໃດ? ວ່າສະອອນໝາກ ຕົ້ນໝາກຖົ່ວດິນ. ເນາະພີ່ນ້ອງ ຢູ່ພໍເໝາະພໍຄວນ ຢູ່ຫຼາຍມື້ຫຼາຍວັນກໍເກງໃຈເຈົ້າຂອງບ້ານເພິ່ນ. ແມ່ນຢູ່ເຮົາອາດຊິຊ່ວຍວຽກເພິ່ນ ແຕ່ເຮົາກໍເກງໃຈຈ້ະ. ໂອ້ ສຽງນົກກະຈິບກໍເລີ່ມເຂົ້າມາເຮັດຮັງຢູ່ຫຼັງຄາບ້ານເພິ່ນລະພີ່ນ້ອງ. ນົກກະຈິບກັບຫຼັງຄານີ້ເຂົ້າກັນຂະໜາດ. ແຫ້ງຄືເກົ່າ ຝົນກໍບໍ່ຕົກ ຄືນນີ້ກໍຕົກຍິບໆໆ ພີ່ນ້ອງ ບໍ່ພໍຊິແຮງ. ດຽວເບິ່ງໝາກແຕງສາວລອຍກ່ອນ. ອໍ ມີ ໂອ້ ໝາກເດີພີ່ນ້ອງ ເຫັນຢູ່ບໍ່ນໍ? ດຽວວົງຊິຊູມໃຫ້ເບິ່ງ. ນີ້ພີ່ນ້ອງ ໝາກແຕງໄຮ່ ໝາກແຕງຈິງ ຫຼືວ່າໝາກແຕງໄທ. ນີ້ພີ່ນ້ອງ ນີ້ໄງ ອັນນີ້ກໍແມ່ນ ໝາກເລີ່ມດົກແລ້ວເດ້. ສົດຊື່ນ ສົດຊື່ນ. ຮູ້ສຶກວ່າຫິວເຂົ້າແຕ່ເຊົ້າມື້ນີ້ ປົກກະຕິບໍ່ຄ່ອຍຫິວເດ້ພີ່ນ້ອງ. ຖືວ່າຮ່າງກາຍເຮົາເລີ່ມປົກກະຕິແລ້ວ. ປົກກະຕິບໍ່ໄດ້ຫິວເຂົ້າຫິວນ້ຳ ບໍ່ໄດ້ມີທ້ອງຮອກທ້ອງຮ້ອງອີ່ຫຍັງ ແບບຢູ່ຊື່ໆເດ້ພີ່ນ້ອງ. ມາຊ່ວງນີ້ຮູ້ສຶກຫິວເຂົ້າ ແຕ່ລະມື້ຮູ້ສຶກຫິວເຂົ້າ ຮູ້ສຶກວ່າຮ່າງກາຍຕ້ອງການພະລັງງານເນາະ ຮ່າງກາຍຕ້ອງການເຂົ້າ. ເອີຍ ເປັນອີກຄືກັນພີ່ນ້ອງ. ຜັກບົ້ງກໍເລີ່ມຕັດອອກໄປໃຫ້ປາແລ້ວພີ່ນ້ອງ. ດຽວຖ້າຝົນຕົກກໍຊິປົງໃໝ່. ດຽວຖ້າຝົນຕົກລົງມາກໍຊິປົງຄືເກົ່າ. ດຽວໄປເກືອປາໃຫ້ອຳມາລາກ່ອນ. ດຽວບ່າວວົງມາເກືອປາໃຫ້ອຳມາລາເພິ່ນກ່ອນ. ລູກປານິນພີ່ນ້ອງ. ນັ້ນ ນັ້ນຄືລູກປານິນເດ້ ບໍ່ແມ່ນລະຮວກພີ່ນ້ອງ ລູກປານິນ. ເອົາ ເອົາ ດຽວ ເຫັນ FC ບອກໃຫ້ຖ່າຍຮູບ ຖ່າຍວິດີໂອດອກບົວໃຫ້ເບິ່ງໃກ້ໆ. ດຽວວົງຊິຖ່າຍໃຫ້ພີ່ນ້ອງ. ດອກບົວເພິ່ນກໍເລີ່ມດອກແລ້ວເດ້. ນີ້ໄງ ຊູມເຂົ້າໄປໃກ້ໆກໍໄດ້ພີ່ນ້ອງເຮົາ. ນີ້ກໍແມ່ນດອກໜຶ່ງພີ່ນ້ອງ. ບົວເພິ່ນກໍເລີ່ມແຜ່ແລ້ວ. ໂອ້ ມັນບໍ່ຍາກພີ່ນ້ອງ ບົວນັ້ນ ວ່າແຕ່ປູກລົງກໍແຜ່ໂລດເດ້ ແຜ່ບໍ່ຍາກ. ໂອ້ ສີສັນງົວ ສີສັນດອກບົວງາມເດ້ພີ່ນ້ອງ. ງາມບໍ່ນໍ? ເລີ່ມມາຖ້າກິນແລ້ວພີ່ນ້ອງ ສົງໄສຫິວ. ກໍບໍ່ແປກເດ້ພີ່ນ້ອງ ຂະໜາດຄົນກໍຍັງຫິວຄືກັນ ນັບພາສາຫຍັງປາ. ກິນ ເອົາ ພໍ ຫວ່ານຫຼາຍນ້ຳຊິເນົ່າ. ນີ້ ສີ່ດອກ ຫ້າດອກພີ່ນ້ອງ ດອກບົວ ບົວແດງ. ຊູມເຂົ້າໄປໃກ້ໆ ຊູມເຂົ້າໄປ. ສີສັນສວຍງາມເນາະພີ່ນ້ອງ. ເອົາ ເອົາ ຝົນຕົກເມື່ອຄືນນີ້ກໍເລີ່ມມີນ້ຳຂັງ ຫາກບໍ່ແຮງພີ່ນ້ອງນີ້. ໂອ້ ສົງໄສຊິແມ່ນປານິນແດ່ນີ້ເດ້ພີ່ນ້ອງ ປານິນ. FC ຫຼາຍຄົນກໍຖ້າເບິ່ງໄລຟ໌ສົດເມື່ອຄືນນີ້. ໂອ້ ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ເພາະວ່າໄປງານວັນເກີດເອື້ອຍ ເອື້ອຍເພິ່ນຢູ່ອາເມລິກາ ແລ້ວບ່າວເອື້ອຈັດງານວັນເກີດ ກໍເລີຍໄປ ກໍເລີຍບໍ່ໄດ້ໄລຟ໌ສົດໃຫ້ພີ່ນ້ອງເບິ່ງ. ບ່າວວົງກະຂໍໂທດຂໍອະໄພຫຼາຍໆ ດຽວໂອກາດໜ້າມາໄລຟ໌ສົດໃຫ້ພີ່ນ້ອງເບິ່ງ ໃຫ້ FC ທຸກໆທ່ານໄດ້ເບິ່ງໄດ້ຊົມ. ໂອ້ ລູກປານິນຫຼາຍຂະໜາດພີ່ນ້ອງ. ໂອ້ ທັງປານິນທັງປາຊິວ. ບໍ່ເຫັນ ດຽວໃຫ້ພີ່ນ້ອງໄປເບິ່ງໃກ້ໆ. ຫອຍກໍມີພີ່ນ້ອງ ຫອຍຂົມ ຫຼືວ່າຫອຍຈູບ ຫອຍຈູບ ຫຼືວ່າຫອຍຂົມ. ຕົ້ນກະຈຽບເພິ່ນກະບໍ່ດອກບໍ່ເອີຍ. ໂອ້ ປົບຊ້ຳພີ່ນ້ອງ ບໍ່ເຫັນເລີຍ. ລູກປານິນຫຼາຍໆ ພີ້ພີ່ນ້ອງເຫັນບໍ່? ນີ້ ອັນນີ້ບໍ່ແມ່ນປາຊິວ ຫຼືວ່າຮວກເດ້ ອັນນີ້ຄືລູກປານິນ. ປູ້ ປາໂຕໃຫຍ່ໆ ອີ່ຫຼີພີ່ນ້ອງ. ນີ້ໆໆ ປາອຳມາລາ ເພິ່ນບໍ່ຍອມກິນ. ປາດ ຊຸມນີ້ໃຫຍ່ອີ່ຫຼີພີ່ນ້ອງ ປານິນ. ແມ່ນບໍ່ເນາະ ປານິນ. ພີ້ ໄປເປັນໝູ່ເດ້ພີ່ນ້ອງ ໄປເປັນກຸ່ມ ໄປເປັນໝູ່. ແມ່ນປານິນຄືບ່າວວົງວ່ານັ້ນລະ. ຕາເວັນອັນຂຶ້ນສູງແລ້ວພີ່ນ້ອງ ແຕ່ວ່າບໍ່ແດດ ເພາະວ່າເມກປົກຄຸມ. ດຽວມື້ນີ້ຊິຊວນອັນບ່າວລີໂອ ເຈ້ສີ ບ່າວເອື້ອ ບ່າວນ້ຳມາຫຼິ້ນ ແຕ່ບໍ່ຮູ້ວ່າເພິ່ນຊິມາຫຼືບໍ່ ວ່າຊິພາກັນເຮັດຢູ່ເຮັດກິນ ຊຸມແຊວກັນເລັກນ້ອຍກ່ອນບ່າວວົງຊິກັບ. ດຽວຊິຊວນແຊັດເພິ່ນມາຫຼິ້ນນຳ. ບ່າວວົງກໍຊິໄດ້ກັບຕອນ 3 ໂມງ 4 ໂມງ ແດດອ່ອນກ່ອນພີ່ນ້ອງ ເພາະວ່າກັນນອກກໍຖິ້ມແລ້ວ. ດຽວຊິເຂົ້າໄປຊື້ຢູ່ປາກຊ່ອງເລີຍ ຖ້າແດດອ່ອນກ່ອນພີ່ນ້ອງ ຈັ່ງຊິກັບ. ມີທຸກປາ ມີທັງປາຊິວ ມີທັງອັນກຸ້ງ ມີທັງອັນລູກປານິນ. ໜ້າຈະພໍແລ້ວເພິ່ນວ່າ ບໍ່ເຫັນຂຶ້ນມາກິນລະ ພໍແລ້ວ ມັນນ້ຳຊິເນົ່າ ນ້ຳກໍເລີ່ມຂຽວແລ້ວພີ່ນ້ອງ. ໝາກໂມເພິ່ນກຳລັງໝາກພີ່ນ້ອງ ນີ້ ປູກແຕງໂມໄດ້ກິນ 100% ຊິໄປປູກອັນເຂົ້າໂພດວ່າຊັ້ນ. ໂອ້ຍ ປູກເຂົ້າໂພດບໍ່ໄດ້ເບິ່ງດິນ ຄັນບໍ່ໄດ້ບົວລະບັດຮັກສາດີໆ ບໍ່ໄດ້ກິນເດ້ເຂົ້າໂພດ. ໜຶ່ງມາກະເພຍ ສອງມາກະໜອນ. ມະເຂືອມັນກໍເລີ່ມຫ້ວຍແລ້ວ ບໍ່ຄ່ອຍໝາກແລ້ວ ເບິດແລ້ວ. ຕົ້ນກວາຍ ອຸ້ຍ ສະອອນປາ. ຖາມວ່າຢາກບໍ່ ກໍບໍ່ປານໃດພີ່ນ້ອງ ກິນປາດຸກກໍເບື່ອເດ້. ບັນຍາກາດສວນອຳມາລາຕອນເຊົ້າໆ ຕອນ 7 ໂມງ ຮອດແລ້ວບໍ່ນໍ? ແມ່ນພີ່ນ້ອງ ຕອນ 7 ໂມງ 1 ນາທີພໍດີ. ຝົນກໍໄປຕົກທາງອື່ນ. ນົກແອ່ນ. ເອົາ ໝາກບວບເພິ່ນກໍດອກໄວຂະໜາດ. ຄົນປູກຫຍັງກໍເປັນເນາະພີ່ນ້ອງ ປູກຫຍັງກໍເປັນ. ສະອອນແຕ່ໝາກອຶເພິ່ນນີ້ລະ ໜ່ວຍບັກໃຫຍ່ໜຶ່ງ ມັນພ້ອມເດ້. ສະຫຼຸບມັນຫຼືໝາກອຶວ່າຊັ້ນ. ເອົ້າ ໝາກອຶພີ່ນ້ອງ ແຕ່ວ່າມັນ ເອົ້າ ງົງ. ໂອ້ຍ ລູກປານີ້ພີ່ນ້ອງ ເພິ່ນເອົາໄປປ່ອຍວານນີ້ແມ່ນບໍ່? ເພິ່ນຖິ້ມອັນກ້ານຜັກບົ້ງລົງນ້ຳກໍເລີ່ມຂຽວແລ້ວເດ້. ຫາເຫັດເນາະພີ່ນ້ອງ. ນີ້ ກ້ານຜັກບົ້ງ. ດອກກະຈຽວກໍບໍ່ອອກ ເພາະວ່າມັນຝົນບໍ່ຕົກ ຮຳມັນບໍ່ຊຸ່ມ. ດອກກະຈຽວບານ. ໂອ້ຍ ຜັດກິນຈັກໜ້ອຍບໍ່ນໍ ຜັກບົ້ງນີ້ພີ່ນ້ອງ. ເພາະວ່າບ່າວວົງບອກອຳມາລາໃຫ້ເອົາໄຂ່ມາທອດຢູ່ຕູບພີ້ ມາເຮັດກັບເຂົ້າກິນຢູ່ຕູບ ປ່ຽນບັນຍາກາດກິນເຂົ້າເຊົ້າແດ່. ດອກກະຈຽວສາວລອຍກໍບໍ່ອອກເລີຍ ບໍ່ປົ່ງແລ້ວ. ໂອ້ ກ້ອງກໍບໍ່ໂຟກັສຫຍັງ. ຕົ້ນມະລຸງ ມະລຸງ ມະລຸງ. ຕົ້ນດອກແຄເພິ່ນ. ກິນນ້ຳຕອນເຊົ້າສຸຂະພາບດີ ມີປະໂຫຍດຕໍ່ຮ່າງກາຍ. FC ຫຼາຍຄົນກໍບໍ່ທັນຢາກໃຫ້ບ່າວວົງກັບ ແຕ່ວ່າເຮົາກໍຕ້ອງໄດ້ກັບ ເພາະວ່າເຮົາກໍມາດົນແລ້ວພີ່ນ້ອງ ມາ 4 ວັນກໍເກງໃຈເພິ່ນ ເກງໃຈເພິ່ນ. ແມ່ນພີ່ນ້ອງ ຍອດວິວສູງ ມາຖ່າຍຄລິບຢູ່ບ້ານອຳມາລາ ຖ່າຍຄລິບກັບອຳມາລາ ຍອດວິວສູງ ຍອມຮັບຢູ່ ແຕ່ກໍຕ້ອງໄດ້ກັບ ເພາະວ່າມາຢູ່ດົນແລ້ວ ເກງໃຈເພິ່ນຈ້າ. ບໍ່ມີຄຳໃດນອກເສຍຈາກຄຳວ່າເກງໃຈພີ່ນ້ອງ ເກງໃຈ ເກງໃຈ. ອັນນີ້ກໍຈັກຊິເຮັດຈັ່ງໃດ ດຽວໂອກາດໜ້າຈັ່ງຊິມາຖ່າຍນຳໃໝ່ພີ່ນ້ອງ ມາດຳນາຊ່ອຍເພິ່ນ ຖ້າເພິ່ນດຳນາບໍ່ທັນແລ້ວ ກໍຄືຊິບໍ່ແລ້ວງ່າຍດອກ ເພາະວ່າຝົນກໍບໍ່ຕົກ ແຕ່ວ່າບ້ານບ່າວວົງຕົກແລ້ວເດ້. ບ່າວວົງກໍຊິໄດ້ເມືອດຳນາ ປະມານທິດໜ້າພຸ້ນລະ ຊິເມືອດຳນາ. ຍັງຊິຂຶ້ນໄປສະຫວັນນະເຂດ ໄປໃນຕົວເມືອງຢູ່ ໄປວຽກໜ້ອຍໜຶ່ງ. ສ່ວນໄລຟ໌ສົດຄືນນີ້ ບ່າວວົງກໍຂໍໂທດຂໍອະໄພຫຼາຍພີ່ນ້ອງ ບໍ່ໄດ້ໄລຟ໌ ວ່າຊິຊວນເຈ້ອຳມາລາໄລຟ໌ສົດ ແຕ່ວ່າຄາໄປວັນເກີດເອື້ອຍ ເພິ່ນຢູ່ອາເມລິກາ ແຕ່ວ່າມາຈັດງານທີ່ບ້ານຢູ່ຮ້ານສາວແສງສາວັນ ແຕ່ວ່າກໍຈັດແຕ່ທີມງານຢູທູບເບີນີ້ລະ ເອື້ອຍເພິ່ນກໍບໍ່ໄດ້ມານຳດອກ. ແລ້ວກໍແລ້ວຫັ້ນກໍໄປແວ່ເຮືອນສາວລອຍ ໄປແວ່ກິນລາບໝາກຈອງຢູ່ເຮືອນສາວລອຍ ແລ້ວກໍເຈ້ອຳມາລາກໍລ້າງເຫັດເພາະຊ່ອຍເຈ້ພໍລາ ສາວລອຍມາກໍປະມານ 4 ທຸ່ມ ຊິເຂົ້າ 5 ທຸ່ມ ບໍ່ໄຫວກໍເລີຍພາກັນເຂົ້ານອນພີ່ນ້ອງ ກໍເລີຍຫຼັບສະລິບປິງ ຫາກໍຕື່ນມາຫວ່າງຕີ 5 ນີ້. ບໍ່ເປັນຫຍັງພີ່ນ້ອງ ດຽວໂອກາດໜ້າຈັ່ງຊິໄດ້ກັບມາໃໝ່ ດຽວມາລຸ້ນກັນວ່າຊິມາເດືອນໃດມື້ໃດ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງກໍຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ເປັນກຳລັງໃຈໃຫ້ບ່າວວົງຊົມຄລິບບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ. ບາຍບາຍ. ໂອ້ ບັນຍາກາດ ໂອ້ໂຫ.